ໄປມັນກໍຊິໝົດພວກນິຍົມຣັດເຊຍ. ໂລກເສລີເຂົາມີທຶນບັກຫຼາຍໆ ມັນບໍ່ປະກາດກັນມານະ. ບາງຄົນກໍອາເມລິກາຊິລົ້ມຈົມໃນປີ 2030 ປະເທດເສລີຊິເສຍເບິດໃນປີ 2030. ອັນນີ້ນັກຊ່ຽວຊານຂອງລາວແດງຄອມມິວນິດເວົ້າ ພີ່ນ້ອງ. ຕາມັນບອດ ຕາມັນບໍ່ເຫັນຮຸ່ງ ມັນບໍ່ຈັກທີບຈັກແດນພີສັງ ພີ່ນ້ອງ. ປະເທດເຂົາລ່ຳລວຍ ເຂົາມີເງິນມີຄຳ ໂຕເອງເພິ່ນວ່າເຂົາຊິລົ້ມສະຫຼາຍ ມັນຄິດໄດ້ຈັ່ງໃດລະ? ມາເຫັນອາເມລິກາຢູ່ບໍ່? ຄົນຈົນກໍມີໃນອາເມລິການະ ຄົນລວຍກໍມີ ແຕ່ວ່າປະເທດເຂົາ ເສັ້ນທາງຂອງອາເມລິກາປານເສັ້ນເຂົ້າປຸ້ນ ພີ່ນ້ອງ. ປູຕິນໄດ້ຂອງດີລຸງ. ດັ່ງນັ້ນແຫຼະພີ່ນ້ອງ ສະບາຍດີຄຳພອນ. ດັ່ງນັ້ນພີ່ນ້ອງເອີຍ ຂ້າພະເຈົ້າມາແຕ່ເຊົ້າມື້ນີ້ເດີ ເພາະວ່າຂ້າພະເຈົ້າມີເວລາຈະໄປເຮັດວຽກກ່ອນ ມາແຕ່ເຊົ້າ. ຄິດວ່າຜູ້ໃດມາບໍ່ທັນກໍແມ່ນຟັງຣີຄອດເອົາເນາະ. ຂ້າພະເຈົ້າມາເວົ້າສາມເລື່ອງສຳຄັນມື້ນີ້. ໜຶ່ງ ຢູເຄຣນຈັດການສົ່ງລະເບີດ ສະບາຍດີວິກ ສົ່ງລະເບີດໄປຍິງເຮືອເດສໂຕຣເຢີຕໍ່ໜ້າຄົນມາປະຊຸມ 20,000 ຄົນ. ພວກມາປະຊຸມ 20,000 ຄົນ ມີປະເທດເອເຊຍ ມີປະເທດອາຟຣິກາ ມີໄທ ມີລາວໄປຢູ່ໃນນັ້ນ ພີ່ນ້ອງ. ມີໄທ ມີລາວ ເປັນຈັ່ງໃດກໍເບິ່ງເອົາເດີ ຄົນໄທເດີ. ໃຫ້ເບິ່ງເອົາ ໄປເວົ້າໃຫ້ລັດຖະບານຟັງແດ່ ຢ່າມົວຫູມົວຕາ ແຕ່ຢາກໄປຫາຣັດເຊຍຫຼາຍ. ໃຫ້ຄິດແດ່. ຄັນນະມັກຣັດເຊຍຫຼາຍກໍໄປຊື້ຊະ ຍົນມິກຫັ້ນມາໃຊ້ຊະ. ແລ້ວກໍໄປຂຶ້ນກັບປູຕິນຊະ. ດ່າອາເມລິກາທຸກມື້ ທຸກມື້ ພີ່ນ້ອງ. ພວກຄົນຈີນໃນໄທດ່າອາເມລິກາທຸກມື້. ເຮັດແບບຫູໜວກຕາບອດ ປານເຂົາຟັງພາສາໄທບໍ່ໄດ້ ເຂົາຟັງໄດ້ເບິດໃນໂລກອັນນີ້. ໂລກມັນໃຊ້ AI ທັນສະໄໝ. ເອົາຮອດລຳສາລະວັນ ລຳຕັງຫວາຍລົງໄດ້ ຂ້າພະເຈົ້າເຮັດ ພວກທ່ານກໍເຫັນທີ່ AI ມັນເຮັດ. ລຳຕັງຫວາຍພາສາອັງກິດ ລຳຕັງຫວາຍພາສາໄທ ລຳຕັງຫວາຍພາສາລາວ ລຳຕັງຫວາຍພາສາຝຣັ່ງເສດກໍໄດ້ເບິດ ພີ່ນ້ອງ. ໂລກມັນທັນສະໄໝເນາະ. ນີ້ແຫຼະ ຂ້າພະເຈົ້າກໍຊິໄດ້ຈົບພຽງນີ້ໄດ໋ ຄັນບໍ່ມີຄົນຖາມ ເພາະວ່າພີ່ນ້ອງ ຂ້າພະເຈົ້າຊິຟ້າວໄປວຽກແລ້ວ ມື້ນີ້ນະເນາະ. ມາບອກໃຫ້ແລ້ວວ່າ ໜຶ່ງ ປູຕິນເສຍໜ້າ. ຄົນໄທໄປຫາຈີນໄປແລ້ວ ໄປໂລດ ເພາະວ່າຈະໄດ້ເຮັດເສິກກັບຍີ່ປຸ່ນ. ຢ່າລືມເດ້ ຖ້າໄທເຂົ້າຈີນ ເກີດເສິກປຶບ ໄທໄດ້ສູ້ກັບຍີ່ປຸ່ນບາດນີ້ ໄທໄດ້ສູ້ກັບອາເມລິກາແນ່ໆ. ຂ້າພະເຈົ້າກໍບອກທະຫານວ່າ ທະຫານໄທຕ້ອງເຂົ້າຂ້າງອາເມລິກາເດີ ເທົ່ານັ້ນແຫຼະ. ນັກການເມືອງໄທຢາກໄປກໍໄປ ໄປນຳຈີນ ຢາກເປັນຄອມມິວນິດ ມັນກໍເປັນຈຸດຈົບໃດ໋ ເປັນຈຸດຈົບໃດ໋ ພີ່ນ້ອງ ຄັນເປັນແບບນັ້ນ ຈຸດຈົບໃດ໋. ອັນນີ້ເປັນເລື່ອງຈົບເດີ ເປັນເວນເປັນກຳເດີ ອັນນີ້ນະ. ເລື່ອງເວນເລື່ອງກຳນີ້ຊ່ອຍກັນບໍ່ໄດ້. ຈະຮູ້ໄດ້ກໍແຄ່ບອກ ແຄ່ພູດໃຫ້ຮູ້. ເລື່ອງເວນກຳມີຈິງນະຄັບ. ນັກການເມືອງຖ້າຄິດຖືກກໍຖືກ ຄິດຜິດກໍຜິດນະ ນຳປະເທດລົ້ມຈົມນະ ແລ້ວກໍສະຫຼາຍໄປດ້ວຍນະ. ນັກການເມືອງນີ້ສາມາດສະຫຼາຍໄດ້ ນັກການເມືອງສາມາດຕິດຄຸກໄດ້ນະ. ນີ້ ສາມາດຕິດຄຸກໄດ້ນະ. ຂະໜາດທ່ານນາຍົກທັກສິນທີ່ເປັນນັກການເມືອງທີ່ດັງທີ່ສຸດ ແຂງແຮງທີ່ສຸດ ມີສະຕິປັນຍາດີທີ່ສຸດ ກໍຍັງຕິດຄຸກໄດ້ ເຫັນໄໝ? ອັນນີ້ແຫຼະເລື່ອງຂອງມັນນະ. ມັນຕ້ອງເບິ່ງເດີພີ່ນ້ອງເດີ ຕ້ອງຄິດໃຫ້ດີ. ທຳຄຸນງາມຄວາມດີເອົາໄວ້ ພີ່ນ້ອງລູກຫຼານທຸກຄົນ. ລຸງຈະບໍ່ເວົ້າແປນເບິດ ເວົ້າສ່ຳນີ້ແລ້ວກໍແປນຫຼາຍແລ້ວ. ໂອ້ ແປນຫຼາຍກວ່ານີ້ກໍບໍ່ໄດ້ອີກແລ້ວເນາະ. ໄດ້ສ່ຳນີ້ ເປີດເຜີຍໄດ້ສ່ຳນີ້. ຜູ້ໃດຄິດທັນ ຫູລັກໄດ້ ຕາໃບ້ເສຍເດີພີ່ນ້ອງເດີ. ລູກຫຼານໃນລາວຟັງໃຫ້ດີ. ຜູ້ໃດມີສະຕິປັນຍາ ແລະ ມີສະຕິລະວັງຕົວ ຜູ້ໃດມີຄຸນສິນລະທຳ ຈະຢູ່ລອດ ຈະລອດ. ຜູ້ໃດບໍ່ມີຄຸນນະທຳ ບໍ່ມີສິນລະທຳ ບໍ່ມີສັດຈະວາຈາ ບໍ່ມີສິນ ບໍ່ມີທຳ ຜູ້ນັ້ນຈະບໍ່ລອດເນາະ. ອັນນີ້ບອກລູກບອກຫຼານໄວ້. ຄຸນງາມຄວາມດີນີ້ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ເດີລູກຫຼານເດີ. ມື້ນີ້ລຸງຂໍອຳລາພາຈາກແຄ່ນີ້. ຜູ້ໃດມາບໍ່ທັນກໍຟັງຄລິບນຳຫຼັງເອົາເນາະ. ແລ້ວສອງສາມວັນນີ້ຈະໄດ້ເຫັນແຕ່ຖ່າຍທອດວິດີໂອມາຊື່ໆເນາະ ເພາະວ່າຂ້າພະເຈົ້າບໍ່ມີເວລາຕອນໄປເຮັດວຽກ ບໍ່ໄດ້ຖ່າຍທອດໃຫ້ເຫັນ. ແຕ່ມື້ນີ້ຈະໄປຖ່າຍທອດໃຫ້ ຈະໄປຖ່າຍບ່ອນເຮັດວຽກຫັ້ນໃຫ້ເບິ່ງເດີ. ມີໂອກາດຈະໄປຖ່າຍບ່ອນເຮັດວຽກມື້ນີ້. ຂ້າພະເຈົ້າຊິເຮັດແຕ່ໜອງປາ ດູດໜອງປາ ລ້າງໜອງປາ ແລ້ວກໍບ່ອນນັ້ນຂ້າພະເຈົ້າຊິໄປຖ່າຍວິດີໂອມາໃຫ້ພວກທ່ານເບິ່ງເສີຍໆ ມື້ນີ້ນະເນາະ. ຂໍລາພາຈາກເທົ່ານີ້ ພົບກັນໃໝ່ໃນມື້ວັນຈັນ. ວັນຈັນເຈີກັນພີ່ນ້ອງ. ໂອເຄ ວັນຈັນເຈີກັນ. ເອົາໃຫ້ມັນແປນຄັກໆ ຄົນມັນປຶກແມ່ນແລ້ວ. ປຶກເຂົາກໍຮັບກຳຫຼານ. ອັນ ຝ້າຍ ສະບາຍດີສົມຊາຍ ເບິ່ງຄລິບຄືນຫຼັງເອົາເດີ ອັນ ທ່ານສົມຊາຍເດີ. ຂ້າພະເຈົ້າຄາວຽກມື້ນີ້ ເຮັດມາແຕ່ເຊົ້າ ມາແຕ່ເຊົ້າ ເວົ້າແຕ່ເຊົ້າ ເພາະວ່າຂ້າພະເຈົ້າຈະໄປວຽກ. ຂ້າພະເຈົ້າບອກແປນໝົດແລ້ວ ພວກຊິໄປຮຽນຣັດເຊຍໃຫ້ໂຈະ ໃຫ້ເລືອກທຶນໄດ້ພາສາອັງກິດ ໃຫ້ມາຮຽນອັງກິດ ໃຫ້ມາຮຽນການາດາ ໃຫ້ມາຮຽນອາເມລິກາ ໃຫ້ມາຮຽນຝຣັ່ງເສດ ໃຫ້ມາຮຽນອົດສະຕຣາລີເດີ. ຢ່າໄປປະເທດຣັດເຊຍໂຊວຽດຫັ້ນນະ ມາປະເທດນີ້ ອາເມລິກາ ການາດາ ຖ້າໄດ້ມານະ ເປັນບຸນຫົວລົ້ນຟ້າ ພີ່ນ້ອງ ມາຮຽນຫັ້ນນະເນາະ. ຂ້າພະເຈົ້າເຫັນນັກຮຽນລາວມາຮຽນຢູ່ນີ້ ກໍມາຢູ່ຫຼາຍປີແລ້ວ ຂ້າພະເຈົ້າກໍເຫັນ ມາຈາກສະຫວັນນະເຂດ ຄົນຕຸ້ຍໆ ມາຮຽນ ຂ້າພະເຈົ້າກໍເຫັນເນາະ. ເອົາ ອຳລາພາຈາກເທົ່ານີ້ໄດ໋ພີ່ນ້ອງ ບາຍບາຍ.